ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ. ມື້ນີ້ເຮົາຈະມາປະກາດເນາະ ວ່າເຮົາຈະຍຸຕິການນັບການແຈກກີຕາໃນການແຊຄລິບເນາະ ເພາະວ່າມັນເຖິງເວລາທີ່ກຳນົດແລ້ວ ກໍຄືມື້ນີ້ເນາະ ສິ້ນສຸດມື້ນີ້. ມັນຍັງບໍ່ເຖິງເດີ້ ຕາມທີ່ກຳນົດ. ເຮົາຕ້ອງການຜູ້ຕິດຕາມ 100 ຄົນ, ຄອມເມັນ 100 ຄອມເມັນ ແລ້ວກະແຊ 100 ແຊ. ສະຖິຕິມັນໄດ້ຕອນນີ້ ທຸກຄົນສາມາດເຂົ້າໄປເຊັກໄດ້ໃນໂພສຂອງຂ້ອຍເນາະ, ສາມາດເບິ່ງໄດ້. ຍອດແຊມັນຢູ່ປະມານ 60 ແຕ່ວ່າມັນຈະມີແຊຂອງຂ້ອຍນຳ ປະມານ 10 ປາຍ ແລ້ວກະຄອມເມັນກະ ມັນຈະມີຄອມເມັນທີ່ຂ້ອຍຕອບກັບ FC ເຄິ່ງໜຶ່ງເນາະ, ຄອມເມັນຢູ່ທີ່ປະມານ 190 ປາຍເນາະ. ມັນບໍ່ເຖິງ ເພາະວ່າເຮົາຕ້ອງການໃຫ້ມັນຄົບທັງສອງ. ສ່ວນຜູ້ຕິດຕາມນີ້ກະໜ້າຈະເຖິງ 100 ຄົນເດີ້ທຸກຄົນເດີ້. ແຕ່ວ່າຄລິບນີ້ເຮົາຈະມາ ເຖິງແມ່ນວ່າມັນຈະບໍ່ເຖິງ ແຕ່ຂ້ອຍຕັດສິນໃຈແລ້ວວ່າຈະແຈກກີຕາໂຕນີ້ເດີ້. ຕອນແລກຂ້ອຍວ່າຈະຂາຍໃນລາຄາ 500,000 ແຕ່ມາຄິດເບິ່ງອີກເທື່ອໜຶ່ງກະບໍ່ຂາຍດີກວ່ານະ ເພາະວ່າຖ້າຂາຍໄປກະ ເອົາງ່າຍໆເນາະ ຂ້ອຍຕັ້ງໃຈຢາກຈະແຈກກີຕາໂຕນີ້. ມັນບໍ່ມີສາຍເດີ້ທຸກຄົນເດີ້. ດຽວຕອນສົ່ງ ດຽວຂ້ອຍຈະໃສ່ສາຍໃຫ້ເນາະ. ສຳລັບຜູ້ທີ່ຢາກໄດ້ໂຕນີ້ ຂ້ອຍຕັ້ງໃຈຢາກຈະແຈກໃຫ້ ສຳລັບຄົນທີ່ເປັນເດັກນ້ອຍ ບໍ່ແມ່ນເດັກນ້ອຍ ແຕ່ວ່າເລີ່ມໃຫຍ່ນະ ປະມານ ອາຍຸປະມານ 10 ປີຂຶ້ນໄປ 10 ປີຫາ 18 ເດີ້ທຸກຄົນເດີ້. ເພາະຫຍັງທີ່ຂ້ອຍຢາກຈະແຈກ ເພາະຂ້ອຍຄິດວ່າ ຢາກຈະໃຫ້ເດັກນ້ອຍເຍົາວະຊົນເນາະ ໄດ້ມີໂອກາດໄດ້ລອງຫຼິ້ນກີຕາ ຫຼິ້ນດົນຕີເບິ່ງເນາະ ເພື່ອຈະ ຂ້ອຍຄິດວ່າມັນເປັນອີກຊ່ອງທາງໜຶ່ງທີ່ຈະເຮັດໃຫ້ເດັກນ້ອຍເຮົາມັນບໍ່ໄປຕິດແນວອື່ນຫັ້ນນະ ແນວທີ່ມັນບໍ່ດີນະທຸກຄົນນະ. ກໍເລີຍຄິດວ່າຢາກຈະສົ່ງເສີມທາງດ້ານນີ້ເນາະ. ເທົ່າທີ່ຂ້ອຍຈະເຮັດໄດ້ກໍຄື ຕອນນີ້ເຮົາກໍມີກີຕາໄຟຟ້າທີ່ບໍ່ໄດ້ໃຊ້ງານ ກໍເລີຍຈະເອົາມາແຈກ. ກໍເອົາເປັນວ່າ ສຳລັບຜູ້ໃດທີ່ຢາກໄດ້ ໃຫ້ມາຄອມເມັນໃນຄລິບນີ້ເດີ້ ບາດນີ້ເດີ້. ແຕ່ວ່າຂ້ອຍຈະເລືອກເອົາ ເລືອກວ່າຈະແຈກໃຫ້ຜູ້ໃດ. ຂ້ອຍຈະເລືອກເປັນຄົນທີ່ບໍ່ມີໂອກາດ ເວົ້າງ່າຍໆນະ. ງົບປະມານບໍ່ຄ່ອຍມີ ເພາະວ່າຖ້າຈະຂາຍໄປກະຈະເຮັດໃຫ້ແບບເດັກນ້ອຍພວກນີ້ອາດຈະບໍ່ມີງົບ ງົບບໍ່ເຖິງນະ ຄົນທີ່ດ້ອຍໂອກາດກໍວ່າໄດ້. ຖ້າຂາຍໄປອາດຈະເປັນຜູ້ໃຫຍ່ທີ່ມີງົບປະມານທີ່ສາມາດຊື້ໄດ້ ຈະຊື້ໄປກ່ອນນະ ຖ້າວ່າປ່ຽນເປັນການຂາຍ. ກໍເລີຍວ່າມາແຈກດີກວ່າເດີ້ທຸກຄົນ. ໂອເຄ ສຳລັບຜູ້ໃດທີ່ຢາກໄດ້ເນາະ ຄອມເມັນມາໃນຄລິບນີ້ເດີ້ທຸກຄົນ. ຄລິບນີ້ເຮົາຈະບໍ່ຈຳກັດກໍແລ້ວກັນ ບໍ່ຈຳກັດວ່າຕ້ອງໄດ້ຄອມເມັນເທົ່າໃດເທົ່າໃດ ແຕ່ພຽງແຕ່ຖ້າທຸກຄົນມີນ້ຳໃຈ ກໍສາມາດກົດຕິດຕາມ ກົດຄອມເມັນ ກົດແຊອອກໄປໄດ້ເດີ້ທຸກຄົນເດີ້. ນີ້ກໍບໍ່ວ່າກັນເນາະ. ສຳລັບຜູ້ທີ່ຢາກໄດ້ກໍຄອມເມັນເຂົ້າມາ ແຕ່ວ່າຂໍເນັ້ນຢ້ຳວ່າຂ້ອຍຈະເລືອກເອົາຄົນທີ່ເໝາະສົມ ຄົນທີ່ມີອາຍຸຍັງນ້ອຍ ເວົ້າງ່າຍໆ ກຳລັງເປັນໄວລຸ້ນຂຶ້ນໃໝ່ ປະມານນີ້ ເພື່ອ ຕາມທີ່ຂ້ອຍອະທິບາຍໄວ້ກ່ອນໜ້ານີ້ເນາະ. ໂອເຄ ຕາມນີ້ເດີ້ທຸກຄົນເດີ້.